ອອກໄປ ວັນນີ້ມາເບິ່ງເຮືອຂ້າມເດີ ເຮືອຂຶ້ນບັກ ຢູ່ທາງບ້ານແກ້ງໂຄນ ເມືອງຄົງເຊໂດນ ແຂວງສາລະວັນເດີພີ່ນ້ອງເດີ. ເຮືອກຳລັງຂ້າມຂຶ້ນບັກຢູ່ ຂ້າມບັກໃນແມ່ນ້ຳເຊໂດນນະ ໄປເບິ່ງກັນພີ່ນ້ອງ. ນີ້ຄືແມ່ນ້ຳເຊໂດນເດີພີ່ນ້ອງເດີ ແມ່ນ້ຳເຊໂດນ ຊ່ວງປະມານເດືອນກາງ 9 ກາງ 10 ນີ້ແຫຼະພີ່ນ້ອງ. ນີ້ທຳມະຊາດພີ່ນ້ອງເອີຍ. ແມ່ນ້ຳຊິວ່າກວ້າງອີ່ຫຼີກໍບໍ່ ຊິວ່າບໍ່ກວ້າງອີ່ຫຼີກໍບໍ່. ໂອ້ ປາຫຼາຍເດ້ພີ່ນ້ອງ. ນີ້ຊີວິດບ້ານໆ ຫຼືວ່າບ້ານນອກຄອກຄະເມ ຫຼືບ້ານນອກຄອກນາ. ນີ້ຖ້າເກີດເວລານ້ຳຂຶ້ນນີ້ ໂອ້ ຫຼາຍຂະໜາດເລີຍພີ່ນ້ອງ ປາກໍຫຼາຍ. ບັກກຳລັງມາ ບັກຕອນນີ້ເພິ່ນຊິເອົາເຮືອຈັກຂ້າມພີ່ນ້ອງ. ບັກນີ້ຊິເປັນປະເພດວ່າເອົາເຮືອສອງລຳມາຕໍ່ກັນ ແລ້ວກໍເຮັດແພໃສ່ ແລ້ວກໍເອົາຈັກໃສ່ຂ້າງໜຶ່ງພີ່ນ້ອງ. ເພາະວ່ານີ້ຄືທຳມະຊາດບ້ານນາ. ແຖບນີ້ຈະບໍ່ມີຂົວເນາະ ໄມ່ມີສະພານ ຈະເປັນເຮືອນ້ອຍໆມາຕໍ່ກັນພີ່ນ້ອງ. ພໍເອົາລົດມໍເຕີໄຊ ຫຼືວ່າລົດຈັກຂຶ້ນ. ຈັ່ງໃດກໍກົດໄລກົດແຊໄດ້ເດີ ຄຳບູບ້ານນາເດີພີ່ນ້ອງ. ທາງຢູທູບແຟນເພຈກໍຄຳບູທອງອິນ. ເຫັນບໍ່ພີ່ນ້ອງ? ນີ້ຄືເປັນບັກ ບາງບ້ານກໍຊິເອີ້ນວ່າເປັນແພ. ລົດຈັກກຳລັງຖ້າຂ້າມຢູ່. ລົດຈັກນະ ຜູ້ສາວສ່ຳນ້ອຍພີ່ນ້ອງ ເພິ່ນກຳລັງຊິຂ້າມເຮືອພີ່ນ້ອງ ສາວລາວໃຕ້ພີ່ນ້ອງ. ກຳລັງຊິຂ້າມເຮືອ. ໂອ້ ເດັກນ້ອຍສະໄໝນີ້ເກັ່ງເລີຍພີ່ນ້ອງ ຫາງົມຮອດດຽວກໍໄດ້. ໂອ້ ບໍ່ກ້າ ຄິດວ່າຊິເກັ່ງຂະໜາດນັ້ນ ໄດ້ໃຫ້ເຈົ້າຂອງເຮືອເອົາຂ້າມເລີຍພີ່ນ້ອງເດີ. ພີ່ນ້ອງ ຂຶ້ນເຮືອຮຽບຮ້ອຍ ເພາະວ່ານີ້ຄືວ່າຊີວິດບ້ານໆ ພີ່ນ້ອງ. ນີ້ແຫຼະຄືທຳມະຊາດ ເພາະວ່າຂົວບໍ່ມີ ເຮັດຈັ່ງໃດກໍຕ້ອງເຮັດຈັ່ງຊີ້ພີ່ນ້ອງ ເພື່ອຊິໄດ້ຂ້າມໄປມາສະດວກເດີພີ່ນ້ອງເດີ. ອ້າວ ພໍ້ກັນຄລິບໜ້າເດີພີ່ນ້ອງ ປ້ອງປາຍ ຈັ່ງໃດກໍຝາກກົດໄລກົດແຊ ຄຳບູບ້ານນາ ຫຼືວ່າຄຳບູທອງອິນ ພີ່ນ້ອງເດີ ໃນແຟນເພຈແດ່. ຕອນນີ້ພີ່ນ້ອງ ຄຳວ່າສະບາຍດີ.